ຢາກກິນບໍ່ຊີ້ນ? ຢາກກິນ. ດົນແລ້ວບໍ່ ບໍ່ໄດ້ກິນ ເລີຍ? ໂດຍ. ປີໜຶ່ງໄດ້ກິນຈັກເທື່ອ? ເທື່ອໜຶ່ງ. ໄກ່ເດ້ ໄດ້ກິນ? ໄກ່ບໍ່ມີ. ບໍ່ໄດ້ກິນເລີຍ? ບໍ່. ໝູເດ້? ບໍ່. ບໍ່ມີເງິນຊື້. ຄືວ່າຊິໄດ້ກິນຢູ່ບໍ່ ຊີ້ນປາໄກ່? ບໍ່ ບໍ່ກິນ. ຊັ້ນກິນເປັນ ເງິນຊື້ກໍບໍ່ມີຫັ້ນນະ ໃຜກິນເປັນ. ມື້ນັ້ນໄປເກັບເປືອກມັນມາກິນ ມື້ນີ້ຊື້ຫົວມັນມາໃຫ້. ໄກ່. ໂອ້ຍ. ອ້າວ ຫຍັງ? ຊີ້ນໝູ. ໝູ. ໂດຍ. ແຊບບໍ່ໝູ? ແຊບ. ເຄີຍກິນບໍ່? ບໍ່. ງົວນີ້ ກຣອກໆ ກິນກຣອກ. ຫຍັງນີ້? ໄຂ່ໄກ່. ອ້າວ ແມ່ເຖົ້າ ແບກເອົາໄດ້ໃຫ້ເລີຍນີ້. ບໍ່ມຶກ. ໂອເຄ ອັນນີ້ເປັນເງິນທີ່ເຫຼືອເດີ. ຂອບໃຈ. ໂດຍ ເກັບໄວ້ ໃຫ້ແມ່ເຖົ້າເກັບໄວ້. ຂອບມົກຂອບໃຈເດີ. ຂອບມົກຂອບໃຈເດີ ແມ່ຄຳຝາຍ. ແມ່ຄຳຝາຍ ທີ່ຝາກເງິນ ທີ່ຝາກເງິນ ມາຊື້ເຂົ້າກັບແນວກິນໃຫ້ລູກ. ມາຊື້ເຂົ້າ ຂອງກິນ ຂອງກິນ ມາໃຫ້ລູກ. ພີ່ນ້ອງເນາະ ເປີດພາບມາວັນນີ້ ບ່າວເມກກະເດີນທາງມາບ້ານປາລາຍ ພີ່ນ້ອງເນາະ. ກໍພໍດີມື້ນີ້ມີໂຊກໃຫຍ່ເນາະ ມາໃຫ້ນ້ອງຜູ້ໜຶ່ງ ກໍຄືນ້ອງຂັນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງເນາະ V2 ຄືເກົ່າ ພີ່ນ້ອງ. ມື້ນີ້ກະເດີນທາງມາສອງຄົນເນາະ ກັບອ້າຍບ່າວອານຸງ. ໄປ ເພິ່ນກຳລັງເຮັດຫຍັງຢູ່? ໂລໃສ? ໂລ 10,000. ອໍ ແມ່ນຫຍັງ? 10,000. ອໍ ສະບາຍດີພີ່ນ້ອງ. ສະບາຍດີ ສະບາຍດີເດີ. ສະບາຍດີ. ເປັນຈັ່ງໃດ? ເປັນຈັ່ງໃດເຮີ້ຍ? ກ່ອນ ບິດບ້ຽວເລີຍ. ແມ່ໃສອັນນີ້? ຮະ? ຮະ? ຢາກ ໝາກຢາງ. ພີ່ມານັ່ງພີ່. ນັ່ງເບິ່ງ ນ້າບ່າວຊິຖາມ. ໄປອັນ ໂອ້ຍ ກິນກໍໄດ້. ໝາກຢາງ ນີ້ຈະໄດ້ຕົ້ມກິນບໍ່? ເຮັດຫຍັງ? ຂາຍ. ຊິຂາຍ? ໄດ້ຈັກພັນນີ້? ໜີບໄມ້ກ່ອນ. ໂລເທົ່າໃດ? ໂລເທົ່າໃດໝາກຢາງ? 10. 10,000. ໂດຍ. 10,000 6 ບາດເນາະ. ມາເວີຍ 6 ບາດ. ໂລລະ 6 ບາດ ພີ່ນ້ອງເອີຍເນາະ. 6 ບາດ. ແຕ່ນີ້ເບິ່ງເດີ ຈັກໂລ ປະມານ ໄດ້ບໍ່ 10 ໂລ? 10 ໂລເທົ່າໃດ? 10 ໂລກະ 100,000. 60,000. 100,000 ໄດ້ຢູ່ນີ້. ໝົດມື້ບໍ່? ແຕ່ເຊົ້າ. ແຕ່ເຊົ້າ ແຕ່ເຊົ້າ ເຄິ່ງມື້ ບໍ່ເກັບເດ້ຂະໜາດເນາະ. ສອບໜຶ່ງໄດ້ຈັກແສນ ຖ້າເຕັມສອບ? ຈັກ ຂ້ອຍບໍ່ຮູ້. ເອົາ ແມ່ເຄີຍຂາຍ? ຂ້ອຍບໍ່ໄດ້ເຄີຍເກັບ. ກຳລັງເຄີຍເກັບ. ບໍ່ເຄີຍເກັບ. ມື້ນີ້ເກັບ. ເຂົາກຳລັງຊື້ບໍ່? ໃຜມາຊື້? ຄົນອື່ນນະມາຊື້. ໃຜຊື້? ໜ້ອຍ ຕອນແລງ. ເຈົ້າຢາກໄດ້ບໍ່ລູກ? ນະ? ເຈົ້າຢາກໄດ້ບໍ່ແມ່? ເຂົາຊິເຮັດໄດ້ນີ້ ເມື່ອຍັງເຂົາຊິຊຳ ຍັງຊິ ເອົາໄປກາ ກໍເມື່ອກາ ກາແລ້ວກໍຍັງຊິນັ້ນໄດ້ພີ່ນ້ອງ ຍັງຊິອີຫຍັງ ຕໍ່ກິ່ງຕໍ່ງາເນາະ ໄດ້ຕິດຕາອີກ. ບໍ່ເຄີຍ ບໍ່ມີຄວາມຮູ້. ແລ້ວມັນປ່ອງ ໃສ່ຖົງຢາງ. ແລ້ວໃສ່ຖົງຢາງ ແລ້ວກໍມາຕິດຕາອີກ ມັນ 2 ປີພຸ້ນເດ້. ປີໜຶ່ງປູກ. ຄັນສ່ຳນີ້ສູງ ປູກ ປູກເລີຍ. ຂຸດຂຸມ ເປັນຂຸມ ເປັນຂຸມ ປູກເລີຍ. ໂດຍ. ມັນຊິໄດ້ບໍ່ພີ່ນ້ອງ ຖ້າບໍ່ຕໍ່ຕາເນາະ. ຕໍ່ອັນ ຈັ່ງວ່າ ບໍ່ໄດ້ດອກ ໝາກຢາງນີ້ ເຂົາໄປກາ ກາໄປຕໍ່ ເປັນບໍລິສັດໄດ໋ນີ້ ກາຂາຍຢາງ ຢາງ ຂາຍເບຍ ກໍດີຢູ່. ອໍ ທຸລະກິດໃໝ່ ແມ່ເຖົ້າກັບຫຼານ ແມ່ເຖົ້າກັບຫຼານເພິ່ນ ຊື້ໂຕນີ້ພໍໄດ້ ຫາຂາຍກໍດີເດ້ ຫາເກັບຕົວນີ້ ເຂົາບໍ່ຮ້າຍບໍ່? ຊ່າງມັນຮ້າຍອີກ ແຮງມັນໃຫ້ເກັບ ແຮງຄົນບ້ານນາເລງເຕັມ ມາເກັບນີ້ບໍ່? ໂດຍ ເຕັມສວນຢາງ. ໂອ້ ຄົນບ້ານນາເລງ ມາແຕ່ບ້ານນາເລງພຸ້ນ. ໂດຍ ສ່ຳໄປບຸນບໍ່? ໃກ້ແທ້ໜູ ມາບ້ານ ແຕ່ບ້ານນາເລງມາ ເຂົາຖື ແຕ່ວ່າບໍ່ໜັກ ລົດໃຫຍ່. ເຮັດ ເຮົາກໍວາງແຜນໃໝ່ບໍ່ ຢູທູບບໍ່ໄດ້ແລ້ວ ເຂົ້າປ່າຢາງ. ຫາເລາະນັ້ນ ຫາເກັບຄົນ ຫາພວກນ້ອງກະດອກກະເດີຍ ຫາຮັບຈ້າງໃຫ້ເຂົາໄປ ເຮົາກໍຊື້ໂລໜຶ່ງ 5,000 ໄປຂາຍຕໍ່ 10,000 ຂາຍຕໍ່ 10,000 ກຳໄລນ້ຳມັນລົດເຮົານະ ເອົາລົດເຮົາເດ້ເນາະ ໄປຂົນເພິ່ນແມ່ນບໍ່? ໂອ້ ສອບໜຶ່ງກໍໄດ້ ສອບໜຶ່ງໄດ້ບໍ່ແສນໜຶ່ງ? ເຄີຍເກັບ ພວກນີ້ເຄີຍເກັບບໍ່? ນີ້ ພວກນີ້ເຄີຍເກັບບໍ່? ບໍ່ ບໍ່. ບໍ່. ໂອ້ຍ ຮ້ອນແລ້ວ ໄປເຂົ້າຮົ່ມຊະ. ຢູ່ຮົ່ມນີ້ ບໍ່ໄຫວແລ້ວ. ເອົາເມືອ ເອົາເມືອເດີ. ເມືອເຮັດຫຍັງລູກ? ມີຢູ່ບ່ອນປູກ ແຕ່ວ່າຊິຕໍ່ກິ່ງຕໍ່ຫຍັງຫຼາຍຢ່າງ. ກິນແລ້ວບໍ່ເຂົ້າ? ກິນ. ບໍ່ທັນກິນ ໃໝ່ໆກຳລັງມາ ກຳລັງມານີ້. ໂດຍ. ບັດລູກຄືວ່າໄດ້ກິນນະຫຼານ? ກິນແຕ່ເຊົ້າບໍ່? ເພິ່ນ ກ່ອນເລີຍ ເມືອກ່ອນ. ໂອ້ ເອີ ປະ ແມ່ເຖົ້າບໍ່ທັນໄດ້ກິນເຂົ້າ. ເອີ ໂດຍ. ກິນເຂົ້າປະແມ່ເຖົ້າບໍ່? ຫິວເຂົ້າໄດ້ບໍ່ສົນເນາະ. ໄດ້ຫຍັງກິນ? ກິນກັບຫຍັງ? ແຈ່ວ. ແຈ່ວອີກແລ້ວ. ໝົດແລ້ວບໍ່ປາກະປ໋ອງ? ເບິດແລ້ວບໍ່ ມາມ່າປາກະປ໋ອງ? ປາກະປ໋ອງປ໋ອງດຽວແລ້ວ. ເບິດແລ້ວບໍ່ເກືອ? ຍັງ. ເກືອໝົດຢູ່ເດ້. ເກືອໝົດ. ຍັງອີກໜຶ່ງ. ນັ່ງດີໆ ຕະລຸກ ນັ່ງດີໆ ນັ່ງດີ ຍັງດຶງເຖົ້າເລີຍ. ນັ່ງດີໆເວີຍ. ເອີ. ຢ່າ ຖືໝາກກອກແມ່ເຖົ້າຕິດແດງອີກແລ້ວ ຢູທູບ. ເອີ ຍ່າງເອົາບໍ່ແມ່ເຖົ້າ? ຍ່າງ. ເອີ ເຮົາບໍ່ໄກເນາະ ອັນນີ້ສວນຢາງເນາະ. ໂດຍ. ໄປຄາວດຽວນີ້ ສວນຢາງກໍບໍ່ໄກປານໃດດອກ ປະມານ 200 ແມັດ. ຮ້ອນອີ່ຫຼີບ້ານເຈົ້ານີ້. ຮ້ອນເນາະ. ຮ້ອນ. ໂອ້ ບ້ານນີ້ຮ້ອນ ອັນບໍ່ຮ້ອນ ນີ້ຮ້ອນນະ. ມີບໍ່ແນວກິນ? ເຮົາກໍຫິວເຂົ້າໄດ໋ນີ້. ບໍ່ມີບໍ່? ບໍ່. ໂອ້ ເກັບຜັກ ຜັກໜໍ່ໄມ້. ກິນກັບແຈ່ວບໍ່? ມີແຈ່ວບໍ່? ບໍ່ມີ. ແຈ່ວກໍບໍ່ມີ. ຊິໃຫ້ເຮົາກິນຫຍັງບັດນີ້? ມື້ນັ້ນຕຳຫຼາຍຢູ່ນະ. ບໍ່ໄດ້ຕຳ. ກິນແຕ່ເຂົ້າປຽກ ເຂົ້າອອກລູກກໍອາເທີ ບໍ່? ສັດນະ ຕົ້ມເຂົ້າປຽກ. ຕົ້ມແລ້ວ. ຕົ້ມ. ເຂົ້າກິນນີ້ຊື້ເປັນເດືອນບໍ່? ເຂົ້າບໍ່? ໂດຍ. ເດືອນປາຍ. ເດືອນປາຍຊື້ເທື່ອໜຶ່ງ. ໂດຍ. ສາມຄົນສອບໜຶ່ງກຸ້ມຈັກເດືອນ? ເດືອນປາຍ. ສອບໜຶ່ງກິນໄດ້ເດືອນປາຍ. ໂດຍ. ເອີ ເດືອນປາຍຕ້ອງຊື້ເທື່ອໜຶ່ງອີກ ໄປຊື້ອີກ. ໂດຍ. ລູກເຈົ້າບໍ່ຜູ້ຊາຍ? ລູກຂ້ອຍ. ຫາເງິນເດືອນໜຶ່ງໄດ້ເທົ່າໃດກີດຢາ? ລ້ານປາຍ. ເດືອນລະລ້ານປາຍ. ໂດຍ. ຊື້ເຂົ້າເບິດເທົ່າໃດບັດ? ໝົດແຕ່ລ້ານປາຍ. ເບິດເລີຍ? ໂດຍ. ສອງສອບ. ຊື້ສອງສອບເບິດເລີຍ? ໂດຍ. ເອີ ໄດ້ 2 ເດືອນ. ຫາເງິນມາພໍໄດ້ຊື້ເຂົ້າເນາະ. ເຂົ້າສອງສອບ. ກຸ້ມບໍ່ 3 ເດືອນ? 2 ເດືອນປາຍ. 2 ເດືອນປາຍ. ໂດຍ. ພໍໄດ້ຊື້ເຂົ້າເນາະ ລູກໄປຫາເງິນກັນ. ໂດຍ. ແມ່ໄດ້ຫາຫຍັງ? ແມ່ບໍ່ເປັນຫານະ ບໍ່ເປັນຫາເງິນຄຳນະ. ບໍ່ເປັນຫາ? ບໍ່ ຫາຄົນເຖົ້ານີ້. ມີແຕ່ຫາເກັບຢາງຫັ້ນເດ້. ນີ້ເດ້ ແຕ່ໃນໝາກຢາງນີ້ ໄປເກັບຫັ້ນລະ ເກັບເຂດສວນຢາງຫັ້ນ. ບໍ່ເມື່ອຍດອກເກັບກະ. ເມື່ອຍ ເລື່ອງເມື່ອຍກໍເມື່ອຍ. ມັນເບົາເດ້ ເກັບບໍ່ເມື່ອຍ. ລະເຂດສວນ ລະເກັບ. ມັນໄກ. ໂອ້ ຕາມໃຈໜ້ອຍໜຶ່ງເນາະ. ໂດຍ. ມີແຕ່ຜູ້ດຽວຫາເນາະ. ໂດຍ. ເຈົ້າຫາຫຍັງເຈົ້າ? ອັນນີ້ຄືກັນ. ບໍ່ຈັກຊິຫາຫຍັງ. ຢາກໄດ້ຫຍັງແດ່ ຄວາມຝັນເຈົ້າ? ອ້າວ ຮະ? ຢາກໄດ້ ໄມ່ຕອບ. ໄດ້ຫຍັງເອີຍ? ປາ. ຢາກໄດ້ປາ. ໂດຍ. ຄວາມຝັນຢາກໄດ້ປາ ເອົາມາລ້ຽງບໍ່? ລ້ຽງຫຼືກິນ? ກິນ. ອໍ ຄວາມຝັນຢາກໄດ້ປາມາກິນ. ຊີ້ນບໍ່ຢາກໄດ້ບໍ່? ໄດ້. ໄກ່ບໍ່ຢາກໄດ້ບໍ່? ໄດ້. ຢາກໄດ້ໝົດແຫຼະແນວກິນເນາະ. ຢາກກິນບໍ່ຊີ້ນ? ຢາກກິນ. ດົນແລ້ວບໍ່ ບໍ່ໄດ້ກິນ? ໂດຍ. ແມ່ເຖົ້າເດ້ ບໍ່ໄດ້ຫາຊື້ຊີ້ນງົວຊີ້ນຫຍັງໃຫ້ຫຼານກິນບໍ່? ບໍ່ເປັນ ເປັນຫາ ບໍ່ມີເງິນ. ບໍ່ຄ່ອຍໄດ້ກິນເລີຍ. ປີໜຶ່ງໄດ້ກິນຈັກເທື່ອ? ເທື່ອໜຶ່ງ. ປີລະເທື່ອ. ໂດຍ. ໄກ່ເດ້ ໄດ້ກິນ? ໄກ່ບໍ່ມີ. ບໍ່ໄດ້ກິນເລີຍ? ບໍ່. ໝູເດ້? ບໍ່. ບໍ່ໄດ້ກິນ ບໍ່ມີເງິນຊື້. ບໍ່ຄ່ອຍໄດ້ກິນແນວດີໆເນາະ. ໂດຍ. ແຕ່ກິນແຕ່ຜັກກັບແຈ່ວບໍ່ເປັນລະ? ໂດຍ. ກັບຕົ້ມເຂົ້າເປັນຫຍັງເນາະ. ຄິດວ່າຊິໄດ້ກິນຢູ່ບໍ່? ຄິດວ່າຊິໄດ້ກິນຢູ່ບໍ່ ຊີ້ນປາໄກ່? ບໍ່ ບໍ່ກິນ. ຈັ່ງກິນເປັນ ເງິນຊື້ກໍບໍ່ມີຫັ້ນນະ ໃຜກິນເປັນ. ຄັນມີເງິນຊື້ມັນເປັນ. ເປັນກິນບໍ່? ໂດຍ. ກິນເປັນ ເປັນກິນ. ຢາກຢູ່ບໍ່? ຢາກຢູ່ບໍ່? ຢາກ. ຢາກຢູ່ບໍ່ລູກ? ຢາກ. ນີ້ຂາຍນີ້ແຫຼະ. ໃນ ນີ້ແຫຼະ ຂາຍອັນນີ້ກໍຊື້ກິນ. ເຂົາມາ ນັ້ນແຫຼະ ຂາຍ. ເຂົາມາຂາຍບໍ່? ຊີ້ນຫຍັງປາຫຍັງ ມາຂາຍຢູ່ບໍ່? ຈັກມີຂາຍຢູ່ບ້ານນີ້. ມີຢູ່ເທິງ. ໂອ້ ເທິງພຸ້ນ. ໂດຍ. ຢູ່ໄດ້ ເຂດນີ້ບໍ່ມີ. ໄດ້ຢູ່ແສນໜຶ່ງ. ໃຫ້ເຮົາຊະ ເຮົາຊິເອົາເມືອກາ. ເອົາເມືອເລີຍ. ເມືອເລີຍ. ອາດຈະໄປກິນບໍ່ຊີ້ນ ຂາຍໄດ້ກິນຊີ້ນ ຂາຍຊື້ຂອງກິນໃຫ້ເຈົ້າ. ມັນລູກວ່າພວກລູກຢາກໄດ້ ເອົາເມືອ. ອ້າວ ອົດເອົາບໍ່? ນີ້ກິນກັນ. ເອົາ ເງິນໄວ້ຊື້ຂອງກິນຊ້ຳ. ເອົາ ວ່າຊິໄດ້ ເອົາເມືອຄືເກົ່າເລີຍ. ເອົາ ເຮັດຫຍັງເນາະ. ນີ້ບໍ່ມີດິນປູກ. ຢາກກິນປາກິນຊີ້ນບໍ່ລູກ? ໂດຍ. ອໍ ໄປ ຊັ້ນມາພີ້ ແມ່ເຖົ້າກັບຫຼານ ມາພີ້. ໄປ. ມາ ມາ ມາ. ຫຍັງ? ຜັກ. ກິນບໍ່? ກິນ. ກິນ. ບໍ່ແມ່ນຊີ້ນເດ້ນີ້. ໂອ້ ເນາະ. ອ່ະ ມື້ນັ້ນໄປເກັບເປືອກມັນມາກິນ ມື້ນີ້ຊື້ຫົວມັນມາໃຫ້. ຂອບໃຈ ຂອບໃຈ ລູກຫຼານ. ອີຫຍັງ? ໄກ່. ໂອ້ຍ ອ້າວ ແລ້ວກໍດີ ໃຈ. ດີໃຈບໍ່? ດີໃຈ. ຈະເປັນຫຍັງ? ດັງ ຍິກໆເລີຍຢູ່ເວີຍ. ອ້າວ ອີຫຍັງນີ້? ຊີ້ນໝູ. ໝູ. ໂດຍ. ແຊບບໍ່ໝູ? ແຊບ. ເຄີຍກິນບໍ່? ບໍ່. ບໍ່ເຄີຍ ວ່າແຊບ. ອ້າວ ໝູ ນີ້ຊີ້ນຫຍັງ? ງົວນີ້ ກະລອກ ກະລອກ. ກະລອກບໍ່? ເອີ້ນກະລອກບໍ່? ງົວນີ້ໄດ້ເອີ້ນງົວ ກະລອກບໍ່? ລາວເອີ້ນງົວ ພາສາເຮົາເອີ້ນກະລອກ. ກະລອກ. ຊີ້ນກະລອກ. ຫຍັງນີ້? ໄຂ່ໄກ່. ອ່ະ ໄຂ່ໄກ່ແຜງໜຶ່ງພີ່ນ້ອງ ແຕ່ວ່າມັນບໍ່ມີແຜງ ເກັບໃສ່ຖົງຢາງ 30 ໜ່ວຍ. ເນາະ ໄຂ່ກໍຂາດຕະຫຼາດ. ໄປ ໄປໄວ້ກ່ອນ ຍັງມີອີກໄດ໋. ມີຕູ້ເຢັນຢູ່ບໍ່? ແຖວນີ້ມີຕູ້ເຢັນບໍ່? ຄົນອື່ນມີ ກິນໃຫ້ມັນເບິດເດີ ຕາກແດດເດີ ຢ່າຕາກແດດເອົາ. ຄັນບໍ່ມີ ຄັນມີພີ່ນ້ອງກໍໄປຝາກໄວ້. ພີ່ໆ ເອົາມານັ່ງນີ້ກ່ອນ ເອົາສາດມາປູຢູ່ນີ້. ດັງ ມັນມືດ. ດຶງສາດໄປເຖົ້າ ດຶງສາດມາປູຊືນ. ໂອເຄ ເອົາວາງນີ້ກ່ອນເດີ. ໄປ ຍັງມີອີກ ເອົາອີກ ສຽນ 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 ເລັວໆ ເອົາອີກຢ່າງ ສຳນັກເຮົາກໍຍັງຢູ່ຄັບ. ຄ່ອຍໆເດີ. ຫຍັງນີ້? ແມ່ກັບປ້າປັງກັບຂະໜົມ ຂະໜົມ ນົມ. ອ້າວ ແມ່ເຖົ້າ ດີໃຈບໍ່ແມ່ເຖົ້າ? ດີໃຈ. ຈັກມື້ໄດ້ກິນນີ້? ກິນຈັກມື້ນີ້? ນີ້ຫ້າຫົກມື້ ຫ້າຫົກມື້ເບິດແລ້ວ. ເຈັດແປດມື້. ກິນຫຼາຍແທ້. ມາພີ່ ແມ່ ເອົາບໍ່ເຂົ້ານີ້? ເອົາບໍ່? ເອົາ. ຮະ ເອົາບໍ່? ແບກເອົາຕິ. ຮະ ແບກເອົາໄດ້ໃຫ້ເລີຍ. ບໍ່ເມືອຄືນເນາະ. ຄັນບໍ່ເອົາເມືອຄືນ ແບກໄດ້ບໍ່? ໂອ້ ໃສເອີ້ນມາໝໍໜ້ອຍ. ໄອ້ຫົວແດງ ມານີ້ແດ່ ຫາແດ່ ເສົາຫຼັກຄອບຄົວມາແລ້ວ. ຜູ້ນີ້ບໍ່? ໂດຍ. ສະບາຍດີ. ສະບາຍດີແດ່. ສະບາຍດີ. ຊື່ຈັ່ງໃດ? ສຸດດາ. ອາຍຸຈັກປີລະ? 16. ໂອ້ 16 ປີ. ບໍ່ໄດ້ໄປກຣີດຢາງບໍ່ມື້ນີ້? ບໍ່. ອໍ ເອົ້າ ແບກໄດ້ບໍ່? ຫາມກັນກໍໄດ້. ແບກໄດ້ບໍ່? ເຈົ້າຊິແບກເລີຍບໍ່? ອາຍຸກໍເຖິງ ດີເດ້. ໃສ່ ອຶບ ໂອເຄ. ໄປ ນຳຫຼານ ມາ ນຳລູກ ຫິ້ວຊ່ວຍ. ໜັກໄດ໋ນີ້ແມ່ເຖົ້າ. ຄ່ອຍເດີ ເອົາໄວ້ສາດກ່ອນເດີລະ. ອັນແຕງໂມ ນຳກອກນຳກັນເລີຍໂລດນີ້. ເຂົ້າມາມ່າເນາະ ປາກະປ໋ອງ. ພີ່ ຍັບມານັ່ງສາດພີ່. ພີ່ ນັ່ງສາດພີ່ ນັ່ງນຳກັນ. ໃສ່ ອັນນີ້ໂງ່ບໍ່? ໃສ່ມາ ກໍເສັດ ນັ່ງນຳກັນພີ່. ກັນ ກັນ ເຮັດໝໍ້ໃຫ້ເຈົ້າ. ເຫັນຢູ່ບໍ່ບັດ? ຈັດຊຸດໃຫຍ່ໃຫ້ເນາະ ແນວກິນແນວຢາກກັບເຂົ້າ ພີ່ນ້ອງເອີຍ ມື້ນີ້ກໍໄດ້. ກະເປັນຂອງຜູ້ໃຫຍ່ໃຈດີເນາະ ທີ່ວ່າເພິ່ນເຫັນ ແມ່ເພິ່ນຢູ່ເມກາເນາະ ແມ່ຄຳຝາຍ ພີ່ນ້ອງເນາະ ແມ່ນແມ່ຄຳຝາຍ ຂໍໂທດຫຼາຍໆ ແມ່ ລູກກໍເວົ້າບໍ່ຢາກຖືກປານໃດເນາະ ແມ່ຄຳຝາຍ ພີ່ນ້ອງເອີຍ. ລູກກໍຊື້ມາໃຫ້ ເພິ່ນຝາກເງິນມາ 80 ດອນ ພີ່ນ້ອງເນາະ 80 ດອນ ກໍໃຫ້ນ້ອງເພິ່ນນີ້ແຫຼະ ເພິ່ນບອກວ່າຊື້ເຂົ້າມາໃຫ້ແດ່ກັບແນວກິນແນວຢາກເນາະ. ບໍ່ມີກໍຊື້ມາ ເຂົ້າສອບໜຶ່ງເນາະ ໝີ່ແກັດໜຶ່ງ ກະປ໋ອງແກັດໜຶ່ງ ແລ້ວກໍນົມ ຂະໜົມ ແລ້ວກໍໝູ ງົວເນາະ ເນື້ອຫັ້ນແຫຼະ ແລ້ວກໍໄກ່ ແລ້ວກໍໄຂ່ ຜັກເນາະ. ລວມແລ້ວກໍພໍດີເງິນທັງໝົດ 1,600,000 ພີ່ນ້ອງເນາະ. ບ່າວເມກຊື້ມາເບິດ 1,445,000 ເນາະ ແລ້ວກໍຍັງເຫຼືອອີກ 150,000. ຈັກນາທີ? 20. ອໍ ດຽວຊິເອົາເງິນໃຫ້ຫຼ້າກ່ອນ. ເງິນທີ່ເຫຼືອເນາະ ຈາກຊື້ເຄື່ອງຊື້ຂອງຫຍັງເນາະ ກໍຊິມອບໃຫ້ນ້ອງເພິ່ນ 80 ດອນກໍພໍດີເບິດໄປເນາະ. ເຫຼືອເງິນເຮົາກໍຊິມອບໃຫ້ທາງນ້ອງເພິ່ນເກັບໄວ້ ແມ່ເຖົ້າເກັບໄວ້ໃຊ້ຍາມຈຳເປັນເດີ. ມີຫຍັງຈຳເປັນກໍຊື້ ເພາະວ່າແນວກິນແນວຢາກເຮົາກໍຊື້ມາແລ້ວ ກໍໜ້າຈະກຸ້ມຢູ່ປະມານ 10 ມື້ 10 ກວ່າມື້ ໜ້າຈະກຸ້ມຢູ່ຕິ. ມີໄຂ່ປາກະປ໋ອງເນາະ ແລະເຂົ້ານີ້ກໍກິນກຸ້ມປະມານເດືອນປາຍ. ປົກກະຕິເຈົ້າຊື້ເດືອນລະຈັກສອບ? ເດືອນປາຍ ສອບລະເດືອນປາຍ. ສອບລະເດືອນປາຍເນາະ. ນ້ອງເພິ່ນນີ້ແຫຼະເປັນຄົນຫາເງິນເນາະ ເປັນຫຼັກຄອບຄົວ ພີ່ນ້ອງເອີຍ ຊື້ເຂົ້າຊື້ນ້ຳມາໃຫ້ແມ່ເຖົ້າ. ເອົ້າ ອັນນີ້ເປັນເງິນທີ່ເຫຼືອເດີ. ຂອບໃຈ. ໂດຍ ເອົາເກັບໄວ້ ໃຫ້ແມ່ເຖົ້າເກັບໄວ້ບັດນີ້. ແມ່ເຖົ້າເກັບ ເກັບໄວ້ພໍໄດ້ຊື້ ບັດແນວກິນແນວຢາກເບິດ ຫຼືວ່າເຈັບໄຂ້ຊື້ຢາອຸກຊື້ຢາເດີ. ໂດຍ. ນີ້ແຫຼະພີ່ນ້ອງເນາະ ນີ້ກໍເປັນຄອບຄົວໜຶ່ງທີ່ວ່າອີ່ຕົນເນາະ. ນ້ອງເພິ່ນກໍແນມມັນກ້ອງເດີລູກ ນ້ອງເພິ່ນກໍພໍ່ແມ່ແຍກທາງເນາະ ແຕ່ນ້ອຍ. ໂດຍ. ກໍອີ່ຕົນພີ່ນ້ອງເອີຍ ບໍ່ມີທາງເຮັດທາງຫາ ຢູ່ກັບແມ່ເຖົ້າເນາະ ຢູ່ສາມຄົນນີ້ແຫຼະເນາະ ສາມຄົນຄອບຄົວເພິ່ນກໍ ພໍດີຜູ້ໃຫຍ່ເພິ່ນກໍເມດຕາສົງສານທາງແມ່ຮັກບ່າວເມກນີ້ແຫຼະ ເພິ່ນກໍເລີຍຝາກເງິນມາໃຫ້ບ່າວເມກເປັນສະພານບຸນໃຫ້ເນາະ ພໍໄດ້ເພິ່ນໄດ້ຢູ່ໄດ້ກິນນະ ເພາະວ່າບ່າວເມກມາໄດ້ກໍມີແຕ່ແຈ່ວເນາະ ກິນເຂົ້າກັບແຈ່ວ ບໍ່ກໍຕົ້ມເຂົ້າ ຕົ້ມເຂົ້າໃສ່ເກືອແປ້ງນົວຫັ້ນກິນ ບໍ່ກໍໄປເກັບຜັກກູດຜັກຫຍັງ ບາງມື້ກໍໄປເກັບອີ່ຫຍັງ ຂີ້ຜັກທີ່ເພິ່ນປອກຖິ້ມເນາະ ເພິ່ນໄປເກັບເອົາຢູ່ໃສ? ເຮືອນຢູ່ເທິງ. ອໍ ໄປເກັບເປືອກທີ່ເພິ່ນປອກເນາະ ມາລ້າງແລ້ວເຮັດຈັ່ງໃດກິນ? ຕົ້ມກິນ. ຕົ້ມກິນ. ຄວາມບໍ່ມີພີ່ນ້ອງເນາະ ຈັກຊິເຮັດຈັ່ງໃດ ກໍເລີຍນັ້ນແຫຼະ ກໍເລີຍວ່າໃຫ້ເພິ່ນໄດ້ກິນແນວດີໆ ພີ່ນ້ອງເນາະ. ຊີ້ນກໍປີລະເທື່ອໄດ້ກິນເນາະ ພວກໝູຫຍັງໄກ່ກໍບໍ່ຄ່ອຍໄດ້ກິນເລີຍເນາະ. ມື້ນີ້ກໍເລີຍ ຄັນວ່າບໍ່ມີຕູ້ເຢັນກໍຝາກໄດ້ບໍ່ແຖວນີ້? ໄດ້. ໄປຝາກໄວ້ ພໍກິນມື້ດຽວກໍບໍ່ເບິດດອກ. ຍ່າງເອົາ. ແມ່ນ ບໍ່ກໍຍ່າງເອົາກໍໄດ້ເນາະ. ຊີ້ນແຫ້ງເດ້ ກັບຜັກກັບຫຍັງກິນໄດ້ດົນ. ໂດຍ. ໄກ່ຈິບກ້ອນ ໄກ່. ຄັນເຮົາທີ່ທະຍອຍຊື້ມາ ດົນໆເຮົາໄດ້ເຂົ້າມາເທື່ອໜຶ່ງ ພີ່ນ້ອງເອີຍເນາະ. ກໍເລີຍວ່າມັນຍາກແດ່ ບ່າວເມກກໍບໍ່ມີເວລາ. ໄກ່. ແມ່ນ ບັດນີ້ເພື່ອເພິ່ນກໍຢາກ ບັດນີ້ແນວກິນກໍບໍ່ມີ ກິນເຂົ້າກັບແຈ່ວຫັ້ນນະ ກໍເລີຍຊື້ມາໃຫ້ເລີຍຊະ. ໂດຍ. ເພິ່ນກໍຫາວິທີຈັດການເອົາເອງເນາະ. ໂດຍ. ຢາກແນວໃດກໍເຮັດກິນເດີ. ໂດຍ. ເອົາ ກໍມີແຕ່ຝາກທາງອີ່ຫຼ້າ ຂອບມົກຂອບໃຈ ແລ້ວກໍທາງແມ່ຄຳຝາຍເດີ. ເຈົ້າອວຍພອນເປັນບໍ່ລູກ? ໃຫ້ແມ່ເຖົ້າກ່ອນຊະ. ເອົາ ແມ່ເຖົ້າສອນອວຍພອນ ອວຍພອນ ຂອບມົກຂອບໃຈ ແລ້ວກໍອວຍພອນໃຫ້ຜູ້ໃຫຍ່ເພິ່ນແດ່. ໂດຍ. ແມ່ຄຳຝາຍເດີ. ໂດຍ. ນົບມືແລ້ວກໍອວຍພອນໃຫ້ເພິ່ນ. ໃຊ່ ໄປໃຫ້ໄຫວ້ພະນະ. ອວຍພອນຕິ ຂອບມົກຂອບໃຈ ອວຍພອນ. ຂອບມົກຂອບໃຈເດີລູກ ອວຍພອນ. ຂໍໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງເດ້ ກໍເວົ້າໄປແມ່ເຖົ້າ. ຢູ່ດີມີແຮງ. ເວົ້າ ເບິດແລ້ວ. ລາວ ລາວ ໃສເຈົ້າຄືວ່າເວົ້າໄດ້ຢູ່ຕອນນັ້ນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຈົ້າກໍເວົ້າໄປ ຢູ່ດີມີແຮງ. ເອີ ເວົ້າເລີຍ. ໃຫ້ໂຊກໃຫ້ໝານ ລູກຫຼານຢູ່ດີມີແຮງ. ໂດຍ ສາທຸ. ສາທຸ. ຄິດວ່າເພິ່ນເວົ້າເປັນເນາະ. ເດ້ ມື້ນີ້ເປັນບໍ່? ເຈົ້າເດ້ ເອົາໃຫ້ໝໍ ເວົ້າເບິ່ງ. ເອົາໃໝ່. ເອົາ ນີ້ໄມຄັບລູກ. ຂອບໃຈ ແລ້ວກໍອວຍພອນ ເພິ່ນຊື່ແມ່ຄຳຝາຍເດີ. ນີ້ແມ່ ຂອບໃຈເດີ. ຂໍຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຂອບໃຈ ແລະກໍຂໍໃຫ້ລ່ຳໃຫ້ລວຍ ທີ່ມາຊ່ອຍພວກນ້ອງ. ໂດຍ ສາທຸ. ໄດ້ແລ້ວ. ເກັ່ງແລ້ວ. ຕ້ອງຂອບອົກຂອບໃຈເພິ່ນ ເພິ່ນເອົາຂອງມາໃຫ້ເນາະ. ເອົາ ມາ ນົບມືເຈົ້າ. ເອົາ ນົບມື. ຂອບອົກຂອບໃຈເດີ. ຂອບອົກຂອບໃຈເດີ ແມ່ຄຳຝາຍ. ແມ່ຄຳຝາຍ ທີ່ຝາກເງິນ ທີ່ຝາກເງິນ ມາຊື້ເຂົ້າກັບແນວກິນໃຫ້ລູກ. ມາຊື້ເຂົ້າ ຂອງກິນ ຂອງກິນ ມາໃຫ້ລູກ ມາໃຫ້ລູກ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ໂຊກໃຫ້ໝານ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ເດີນທາງປອດໄພ ເດີນທາງປອດໄພ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຂໍໃຫ້ສິ່ງດີໆເຂົ້າມາຊີວິດ. ສາທຸ ສາທຸ. ແອບເອົາເດີລູກເດີ. ໂດຍ ຍິນບໍ່? ມື້ໜ້າແຫຼະ ນ້າບ່າວເອົາຫຍັງມາໃຫ້ກໍຕ້ອງຂອບອົກຂອບໃຈ ແລະກໍອວຍພອນເດີ. ໂດຍ. ແມ່ເຖົ້າກໍຄືກັນເດີ. ໂດຍ. ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍໄດ້ນຳເຄື່ອງນຳຂອງມາມອບໃຫ້ເພິ່ນແລ້ວເນາະ. ໃຈກໍຂອບອົກຂອບໃຈຫຼາຍໆເດີ ທາງແມ່ຄຳຝາຍເນາະ ທີ່ເພິ່ນກໍ ນົບມືລູກ ທີ່ເພິ່ນເມດຕາສົງສານເນາະ ທາງຄອບຄົວຂອງນ້ອງ. ຕອນນີ້ບ່າວເມກກໍໄດ້ນຳມາໃຫ້ເພິ່ນລຽບຮ້ອຍແລ້ວເດີເນາະ. ໃຈກໍຂອບອົກຂອບໃຈຫຼາຍເນາະ ໃຫ້ຢູ່ດີມີແຮງ ຂໍໃຫ້ໂຊກໃຫ້ໝານເນາະ ໃຫ້ລ່ຳໃຫ້ລວຍ ເດີນທາງຕະຫຼອດປອດໄພເດີ. ເຮັດຫຍັງທຳຫຍັງກໍຂໍໃຫ້ລາບໃຫ້ລື່ນ ທຸກຢ່າງທຸກປະການເນາະ ຂໍໃຫ້ສົມຄວາມມຸ່ງມາດປາດຖະໜາ ທາງແມ່ກໍໄດ້ເນາະ ພ້ອມຄອບພ້ອມຄົວເດີເນາະ. ເອົາ ທາງບ່າວເມກກໍຊິຂໍໂຕຈົບຄລິບ ແລ້ວກໍເດີນທາງໄປວຽກກ່ອນ. ນ້າບ່າວກໍຊິກັບກ່ອນເດີບັດນີ້. ໂດຍ. ຂອບໃຈທາງ FC ເນາະ ທີ່ຄອຍເປັນກຳລັງໃຈໃຫ້ມາໂດຍຕະຫຼອດ ພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ. ສະບາຍດີ.